ຂໍເຊີນໝົດທຸກຄົນເລີຍຂະນ້ອຍ. Yeah ທ່ານ ໂທມັສ ມາຄອມ ທ່ານ ອໍ ຄຸນໂລ ຄຸນໂລ ທັງໝົດເລີຍ ຂໍເຊີນເດີ ຂໍເຊີນຄຸນໂລທັງໝົດເລີຍ ແລ້ວກໍຂໍເຊີນປະທານສະມາຄົມມິດສະຕຣີລາວເນາະ ຂໍເຊີນເດີ ພ້ອມດ້ວຍຄະນະ ຂໍເຊີນປະທານສະມາຄົມສາມັກຄີໄຕລືເນາະ ຂະນ້ອຍ ທ່ານ ເມືອງປຽງຄຳ ພ້ອມດ້ວຍຄະນະ ຂໍເຊີນໝົດທຸກຜູ້ທຸກຄົນຂຶ້ນມາເທິງເວທີເນາະ. ແລ້ວກໍຍັງມີພີ່ນ້ອງຕ່າງລັດຕ່າງເມືອງອີກ ຍັງມີຜູ້ໃດແດ່ທີ່ວ່າມາຈາກຕ່າງລັດຕ່າງເມືອງ ພວກເຮົາກໍຢາກຂໍເຊີນຂຶ້ນມາຮ່ວມຕ້ອນຮັບແຂກນຳກັນເນາະ. ມີຜູ້ໃດແດ່ ລັດໃດແດ່ຢູ່ນີ້ນະ? ມິນນິໂຊຕາມີບໍ່? ມິນນິໂຊຕາມີກໍຂໍເຊີນແດ່ ອາລາບາມາ ອິລິນອຍ ແຕ່ລະບ່ອນແຕ່ລະລັດຫັ້ນນະ ຂໍເຊີນເດີຂະນ້ອຍ. ສາມັກຄີໄຕລືມາແລ້ວບໍ່? ສາມັກຄີໄຕລືຢູ່ທາງໃດ? ຝ່າຍສະມາຄົມສະຕຣີ ຜູ້ຕາງໜ້າທັງໝົດຂຶ້ນມາເນາະ ຂຶ້ນມາ ຜູ້ຕາງໜ້າສະມາຄົມສະຕຣີ ເຊີນຂຶ້ນມາໝົດ ມາແລ້ວ ສາມັກຄີໄຕລື ທ່ານເມືອງປຽງຄຳຢູ່ໃສ ຂຶ້ນມາແລ້ວບໍ່? ຂາດບໍ່ໄດ້ໃດ ໄປໃສລະ ທ່ານເມືອງປຽງຄຳ ຂໍເຊີນເດີ. ແລະຍັງມີພີ່ນ້ອງຕ່າງລັດຕ່າງເມືອງຢູ່ໃສ? ຕ່າງເມືອງ ມາວເພລຊັນມາບໍ່? ເວີລິງຕັນມາບໍ່? ຊີດາຣາປິດມາບໍ່? ສະມາຄົມແກ່ນທ້າວມີຜູ້ຕາງໜ້າບໍ່ຢູ່ໃນນີ້? ຂໍເຊີນຜູ້ຕາງໜ້າສະມາຄົມແກ່ນທ້າວເດີ ປະຈຳເມືອງເດມອຍ ລັດໄອໂອວາ ຂຶ້ນມາເດີ. ຫຼັງຈາກເຮົາຕ້ອນຮັບແຂກແລ້ວ ເຮົາຈະມີການຟ້ອນລຳວົງສາມັກຄີຮ່ວມກັນ ແລ້ວພວກເຮົາກະຈະໄດ້ມີການສະແດງຂອງທາງບ້ານໄຕດຳ ໄຕວິລເລຈ ຢ່າງຍິ່ງໃຫຍ່ເລີຍມື້ນີ້ນະ ແລະກະຈະມີການສະແດງຟົດຟື້ນ ມີໂຊໃຫຍ່ອີກຕໍ່ໄປ ແລະກະຈະມີການສະແດງສາມັກຄີລາວໄຕ 2025 ວ່າຊັ້ນຊະ ສາມັກຄີລາວໄຕ 2025 ພາດບໍ່ໄດ້ມື້ນີ້ນະ ວ່າຊັ້ນ. ແລະດຽວນີ້ຂໍເຊີນທ່ານປະທານເພິ່ນກ່າວຕ້ອນຮັບແຂກຈັກໜ່ອຍເນາະ. ຂ້າພະເຈົ້າກໍຂໍຍິນດີຕ້ອນຮັບເນາະ ແຂກຂອງເຮົາທຸກໆພາກສ່ວນ ທຸກໆສະມາຄົມທີ່ເຂົ້າມາຮ່ວມໃນລາຍງານ ໃນການສະຫຼອງບຸນຜ້າປ່າສາມັກຄີຂອງເຮົາມື້ນີ້ ວັນນີ້ກໍເປັນມື້ສຸດທ້າຍຄືກັນ ມື້ນີ້ກໍໂອເຄ ແລ້ວກໍຂໍຂອບອົກຂອບໃຈນຳພີ່ນຳນ້ອງຜູ້ທີ່ໄດ້ມາຮ່ວມໃນງານມື້ນີ້ ວັນນີ້ ແລະກະຂໍໃຫ້ພົບກັບຄວາມມ່ວນຊື່ນຂອງພວກຄະນະສະມາຄົມຕ່າງໆຂອງພວກເຮົາຕະຫຼອດໄປ. ທ່ານເມືອງ ມີອັນນ່າ ທາງຝ່າຍອັນນ່າ ແຂກອັນນ່າ ທີ່ມາຮ່ວມໃນງານບຸນຜ້າປ່າປີນີ້ ຍັງມີທ່ານໃດ ທາງບ້ານໄຕດຳເຮົາມີຄວາມເວົ້າ ຄວາມປາກົດສອງສຽງບໍ່? ເອົາ ຂໍສົບສອງສຽງໜ້ອຍໜຶ່ງນີ້. ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງ ແລະ ເພື່ອນຮ່ວມຊາດທຸກໆທ່ານ. ໃນໂອກາດມື້ນີ້ເນາະ ທາງອັນ ຂ້ອຍກ່ອນອື່ນຂໍຂອບໃຈທາງຄະນະກຳມະການວັດລາວເນາະ ທີ່ໃຫ້ໂອກາດມາເຮັດບຸນ ສົ່ງເສີມວັດຜ້າປ່າ ແລ້ວກໍຫາລາຍໄດ້ເຂົ້າວັດເນາະ ສ້າງສາໃຫ້ປະຊາຄົມລາວຢູ່ເມືອງເດມອຍນີ້ ໄດ້ຢູ່ດີກິນດີ ປູກວັດມາທຳ ກໍຕ້ອງໄດ້ມີບ່ອນອາໄສ. ກ່ອນນັ້ນ ຍັງໄດ້ເຊີນສະມາຄົມຫຼາຍໆສະມາຄົມທີ່ວ່າມາຮ່ວມສົ່ງເສີມນຳກັນ ແລະ ຫຼິ້ນມ່ວນ. ຂ້າພະເຈົ້າຮູ້ສຶກຕື່ນຕັນຫຼາຍ ມີສອງສາມຄວາມເນາະ. ຂອບໃຈຄະນະກຳມະການຫຼາຍໆ ແລະ ພີ່ນ້ອງທຸກຄົນ ຄະນະທຸກໆທ່ານ. ໂອເຄ ຂອບໃຈ. ທາງອັນນ່າ ສາມັກຄີໄຕລື ມີອັນນ່າ ມີຄອດໜຶ່ງສອງສຽງເດ້ ຕາມໄຕລືເຮົານະ ໄມ. ເອົາເນາະ ສະບາຍດີເບິດທຸກຜູ້ທຸກຄົນເນາະ. ກໍບໍ່ມີຫຍັງຫຼາຍເນາະ ເພາະວ່າຕາງໜ້າສາມັກຄີໄຕລືເຮົາເນາະ ກໍຂໍຂອບໃຈທຸກຄົນວ່າ ມີນ້ຳຈິດນ້ຳໃຈເນາະ ຕັ້ງກອງຕົ້ນກັນຂຶ້ນຕົ້ນໜຶ່ງເນາະ ເພື່ອອຸດໜູນໃຫ້ທາງວັດວາອາຮາມຂອງເຮົາເນາະ. ແຕ່ລະປີເຮົາກໍຊິພະຍາຍາມຊ່ອຍອຸ້ມຊູ ແລ້ວກໍມີແນວໃດເຮົາກໍຊ່ອຍເຫຼືອກັນໄປເນາະ. ກໍຢ່າລືມມ່ວນຊື່ນກັນ ແລ້ວກໍເພື່ອໃຫ້ເປັນ ສິລິມົງຄົນ ປະເພນີຂອງເຮົາເນາະ. ແລ້ວກໍຂໍຂອບໃຈເນາະ ພີ່ນ້ອງມາທີ່ເດີນທາງມາແຕ່ໄກ ໄກຄືນັກຮ້ອງຂອງເຮົາເນາະ ຂອງອິນເນາະ ນັກຮ້ອງຫຼາຍໆເນາະ ມາແຕ່ຕ່າງລັດຕ່າງລາ ເພິ່ນກໍມາຮ່ວມກິນຮ່ວມທານນຳ ຮ້ອຍບຸນ ຕໍ່ຍອດບຸນກັນເນາະ. ແລ້ວກໍເປັນພິເສດມື້ນີ້ກໍຫົວໜ້າໂຕຍ ເພິ່ນເປັນໄຮບັນເລງ ກໍຂໍຂອບໃຈນຳກຳມະການທຸກພາກສ່ວນເນາະ. ຖ້າມີມື້ນີ້ກໍເພາະວ່າຂໍຂອບໃຈທັງແມ່ຄອບແມ່ຄົວເນາະ ທຸກໆທ່ານ ແລ້ວກໍຕາງໜ້າກຳມະການທຸກພາກສ່ວນກໍຍິນດີຕ້ອນຮັບທຸກໆທ່ານໄດ້ມາທຳບຸນນຳກັນມື້ນີ້ເນາະ. ຂໍຂອບໃຈ ເບິດທຸກຄົນແລ້ວເນາະ. ແລະໃນໂອກາດນີ້ກໍຂໍເຊີນຮ່ວມຟ້ອນລຳວົງສາມັກຄີເນາະ ຮ່ວມກັບຄະນະກຳມະການວັດລາວພຸດທະວາດ ພ້ອມດ້ວຍ